ກັບສະບາຍດີພໍ່ແມ່ພີ່ນ້ອງ ມື້ນີ້ມານາພໍ່ໃຫຍ່ອີກແລ້ວ ມື້ນີ້ ໂອ້ຍ ບໍ່ໄດ້ໄດ້ຫຍັງຫຼາຍ ຊື້ໝາກໂມມານີ້ຮະ ປາດເບິ່ງວ່າຢ້ານມັນບໍ່ແດງ ເລີຍປາດເບິ່ງ ແມ່ຄ້າເພິ່ນປາດໃຫ້ ໂອ້ຍ ຕາຍແລ້ວ ມັນເປັນໝາກໂມກະດານ ຢ້ານມັນບໍ່ແດງເພິ່ນວ່າ ຊື້ມາຢ້ານເສຍຖ້ຽວ. ສະບາຍດີເດີພໍ່ໃຫຍ່ເດີ. ສະບາຍດີ. ເຈົ້າເຮັດອີ່ຫຍັງເດ້ພໍ່ໃຫຍ່? ວັນນີ້ຍັງເຮັດບໍ່ແລ້ວເນາະ. ຊື້ໝາກໂມມາຝາກເດີພໍ່ໃຫຍ່ເອີຍ. ເຈົ້າ ເຈົ້າ ເຈົ້າ. ໂອ້ ປາດເບິ່ງ ຢ້ານມັນບໍ່ແດງ ຢ້ານມັນເສຍຖ້ຽວ. ເບິ່ງດູໜໍ່ໄມ້ນີ້ ມັນຊິເປັນແກງບໍ່? ເດີພໍ່ໃຫຍ່ເດີ ອະນຸຍາດເດີພໍ່ໃຫຍ່. ເຈົ້າ ເຈົ້າ ເຈົ້າ. ໄມ້ເພິ່ນ ເປັນຫຍັງ? ນັ່ງຢູ່ໃສກໍໄດ້. ໜໍ່ໄມ້ກໍພໍດີຊ່ຳໄມ້ຈິ້ມແຂ້ວ ໜ່ວຍໃຫຍ່ກໍດີ. ໜໍ່ໄມ້ຊ່ຳໄມ້ຈິ້ມແຂ້ວຕິພໍ່ໃຫຍ່? ເບິ່ງເອົາແຫຼະ ໜ່ວຍໃຫຍ່ກໍດີຮະ. ດູນີ້. ຄັກເນາະພໍ່ໃຫຍ່. ເຮັດແນວໃດ? ຫາຢູ່ໃສພໍ່ໃຫຍ່ໜໍ່ໄມ້ນີ້? ເອົາຫາໃນກໍອັນນີ້ແຫຼະ ກໍໄຟບ້ານນີ້ແຫຼະ. ຫາເກັບເອົາແໜງເອົາພຽງມັນນີ້ມາ ພໍໄດ້ອັນ ແກງໃສ່ໝາກບວບນີ້ນາ. ບໍ່ແມ່ນແກງແຕ່ມັນ ກະແປງກັບມັນກໍບໍ່ເປັນຊັ້ນດອກນີ້. ຊິເຮັດກິນເອງບໍ່ພໍ່ໃຫຍ່? ໂອ້ ກໍກິນເອງຫັ້ນແຫຼະ. ເປັນຢູ່ໃດ໋ ຂ້ອຍແກງໜໍ່ໄມ້ໄດ້ໃດ໋. ເປັນເບິດໃດ໋. ບໍ່ໄດ້ເຊາະນຳແມ່ຍ່າແມ່ຍິງເດ້ເນາະ ເຂົາເວົ້າຊັ້ນເນາະພໍ່ໃຫຍ່. ໂອ້ຍ ຈຳແກງໜໍ່ໄມ້ ແກງ ມັນກະ ເຮົາກໍຮູ້ຈັກແລ້ວວ່າເຂົາໃຊ້ຫຍັງແມ່ນແດ່ ມັນຈັ່ງເປັນແກງໜໍ່ໄມ້. ເຮົາກໍມາເຂົ້າເບືອແລ້ວກະ ເອົາປາແດກ ເອົາເກືອ ເອົາແປ້ງນົວໃສ່ ມີຜັກຢາງຫາງຫຍ້າ ເຮົາກໍໃສ່ ແລ້ວກະຊີມເບິ່ງມັນພໍດີ ເຮົາກໍອອກມາແລ້ວ. ແກງໜໍ່ໄມ້ ມັນຊິມີລິງມີລາຍພຽງ ແໜງມັນຕິເນາະພໍ່ໃຫຍ່ເນາະ. ແໜງມັນນັ້ນແຫຼ້ວ. ຍອດມັນໄດ້ຊິມີຍາມນີ້ ຂ້ອຍຫົດໄດ້ນີ້ໄດ໋. ຫົດເອົາເນາະພໍ່ໃຫຍ່. ຫົດແຕ່ລະມື້ ຂ້ອຍຫົດຄູ່ມື້ ເຊົ້ານີ້ກໍຫົດ ຫົດອັນກໍມັນນັ້ນ. ເພາະວ່າມັນປົ່ງອອກ ອັນນີ້ກໍເປັນເດືອນແລ້ວ ຕັ້ງແຕ່ໃສ. ບໍ່ແລະກໍຕັ້ງກ້ອງໄປຕັ້ງກ້ອງມາຢູ່. ບໍ່ພໍ່ໃຫຍ່. ຮະ? ຄືວ່າເຫັນຜູ້ສາວມາຫຼິ້ນບໍ່ໃນຄລິບບ່າວໜອມ ອີ່ຫຍັງບໍ່? ຜູ້ສາວມາຫາບໍ່ ຫຼືວ່າໄປຫາຜູ້ສາວ? ມັນບໍ່ແມ່ນຜູ້ສາວມາຫາ ເຂົາມາກິນປານຳ. ແລ້ວກໍເຂົາກໍລົງຄລິບ ແລ້ວເວົ້າຜູ້ແຊຜູ້ສາວຈັ່ງຊີ້ລະ. ກັບຜູ້ສາວນັ້ນແຫຼະ ຂອງເຂົາບໍ່ມີຜົວ. ຊິເວົ້າແນວໃດ ຊິເວົ້າວ່າໃຫ້ເປັນລູກເປັນເມຍ ເປັນຜູ້ແຊຜູ້ສາວຂ້ອຍນະ ບໍ່ແມ່ນ. ເຂົາເວົ້າຊື່ໆດອກ. ເຫັນບໍ່ ສາວອັນນັ້ນວ່າໃຫ້ຂ້ອຍໄປຂໍ ຄົນບໍ່ໄດ້ເວົ້າກັນ ພໍຖ້ອຍພໍຄວາມໃຫ້ໄປຂໍ ຂໍແນວໃດເປັນວະ? ຜູ້ໃດພໍ່ໃຫຍ່ໃຫ້ໄປຂໍນະ? ໂອ້ຍ ບໍ່ເຫັນບໍ່ ສາວອັນບ້ານໜອງແຄນນັ້ນ ໃສ່ແວ່ນຕານັ້ນເດ້. ສາວ ຜູ້ສາວຜູ້ນັ້ນບໍ່? ຜູ້ສາວອັນນັ້ນແຫຼະ ບ່າວອັນຊະນະໂທມາເລີຍໆຢູ່ນັ້ນ. ໃຫ້ຂ້ອຍເອົາ ໂອ້ຍ ເອົາເປັນບໍ່? ຄົນບໍ່ໄດ້ເວົ້ານະ ລາວກະ ເອົາ ກໍເບິ່ງໄປກ່ອນເນາະພໍ່ໃຫຍ່ເນາະ. ກໍເບິ່ງໄປກ່ອນແຫຼະ ກ່ອນຊິເອົາກໍດີ. ຄືກັນກັບອັນຢູ່ອັນປາກເຊນັ້ນແຫຼະ ດຽວນີ້ກໍອັນຢູ່ອັນເຊກອງນັ້ນແຫຼະ ເພິ່ນວ່ານັດກັນນັ້ນ ຂ້ອຍວ່າບໍ່ໃຫ້ກາຍມື້ນີ້. ໃຫ້ຮູ້ຈັກວ່າເຈົ້າຊິເອົາ ເຈົ້າຊິມານຳຂ້ອຍກໍໃຫ້ຮູ້ຈັກ. ໄປຖາມລູກຜູ້ນັ້ນ ຖາມລູກ ລູກຕັ້ງ 10 ຄົນ ເພື່ອຖາມຄົບເບິດ ຜູ້ໂທບໍ່ໄດ້ແລ້ວກໍຍັງຖ້າຜູ້ໂທໄດ້ພຸ້ນ ຊິຖາມລູກນັ້ນ ລູກຕົກລົງແລ້ວຈັ່ງຊິມາເອົາ. ຂ້ອຍວ່າໃຫ້ຮູ້ຈັກມື້ນີ້ ຄັນວິດມື້ນີ້ລະຢ່າ ຂ້ອຍກໍບໍ່ວົນອີກ ຂ້ອຍກໍຊິໄປຫາຄົນໃໝ່ ເພາະວ່າຫຍັງ ຂ້ອຍມັນຢູ່ຜູ້ດຽວ ຊິຖ້າເຈົ້າລູກເປັນສີ່ເປັນຫ້າຢູ່ໃນເຮືອນນັ້ນ ເຮັດກິນໃຫ້ເຈົ້າກິນນັ້ນ. ຂ້ອຍວ່າໃຜຄືວ່າຊີ້ເດ້ນີ້ ແກະໜໍ່ໄມ້ໃຜມາແກະ ເມຍບໍ່? ຂ້ອຍແກະຜູ້ດຽວ ຂ້ອຍເຮັດຜູ້ດຽວ ຊິແກງກິນຜູ້ດຽວ ຍັງໃຫ້ຖ້າເຈົ້າຢູ່. ໂອ້ ຍາກເລີຍເນາະພໍ່ໃຫຍ່. ບໍ່ໄດ້ເວົ້າໃດ໋ ຂ້ອຍບໍ່ແມ່ນເວົ້າປະໝາດດອກ ບໍ່ແມ່ນເຈົ້າມີຜູ້ດຽວໃດ໋ ແມ່ຍິງນະ. ມັນມັກມີໄດ໋ຜູ້ມັກຂ້ອຍ. ແມ່ນແຫຼະ. ຊິເວົ້າໄປຈັງ ແຕ່ຜ່ານມາກໍບັກຫຼາຍຄົນ ແຕ່ປະເອື້ອຍເອົານ້ອງກໍຍັງໄດ້ ຫັ້ນ ບັດຊິຄາໄປຫຍັງ ຊ່ຳແມ່ຍິງ ອັນຄົນລູກຄົນແມ່ຄົນພໍ່ນີ້ ໂອ້ຍ ຢ່າໄປຄິດຂ້ອຍນັ້ນ. ບໍ່ພໍ່ໃຫຍ່ ເບິດແລ້ວບໍ່ປາໃນໜອງ? ຍັງ. ຍັງບໍ່? ຍັງ ເຂົາເອົາຂຶ້ນມື້ນັ້ນມື້ ສອງເທື່ອແລ້ວ ແຕ່ຂ້າເຈົ້າກິນຜ່ານມານີ້ ເຂົາລົງກິນນັ້ນໃດ໋ ເຂົາລົງ ນຶກວ່າເບິດແລ້ວ ເຂົາເບິດແລ້ວ ມື້ໜ້າມາ ບາງເທື່ອຊິຫາປານິນມາກ້ອຍ. ບໍ່ ຍັງໄດ້ກິນຢູ່. ຄັນເຈົ້າຈະກ້ອຍກໍເຮັດເອົາຂຶ້ນມາກ້ອຍມື້ນີ້ກໍດີ. ເປັນຫຍັງ ເຂົ້າກໍຫຼາຍຢູ່ ບໍ່ພໍ ເຂົ້າຫຸງເອົາ ໄອ້ນ້ອມມັນຍັງກ້ອຍ ເຮັດບໍ່ເປັນເຮົານະ. ບັກນາວກໍຍັງບໍ່ພໍ່ໃຫຍ່? ຍັງ ບັກນາວກໍຍັງຢູ່ ຫາກບໍ່ຫຼາຍ. ເຂົາເອົານຳເລື້ອຍໆຢູ່ ຂ້ອຍເຮົາບໍ່ໄດ້ກິນດອກ. ບັດນີ້ແຫຼະ ມື້ນັ້ນນັ້ນ ຊາວບ້ານໜອງແຄນນີ້ນະ ອັນໂທເອົາໝູ່ມານຳ ຜູ້ທີ່ແປດຄົນ ໜອງຂີ້ຕົມພຸ້ນກໍສອງ ຜົວກັບເມຍ ຢູ່ໜອງຂີ້ຕົມນະ ເອົາລົດໝໍນັ້ນແຫຼະມານີ້ ມານີ້ ມານາພໍ່ໃຫຍ່ນີ້ບໍ່? ເອີ. ມາເຮັດແນວໃດພໍ່ໃຫຍ່? ບ້ານໜອງແຄນສາມ ທາງແບງສອງ. ເອົ້າ ຄິດເບິ່ງວ່າແມ່ຍິງເຈັດຄົນ ຜູ້ຊາຍຜູ້ໜຶ່ງ ແປດຄົນແລ້ວ. ອັນຜູ້ນັ້ນແຫຼະລົງໄປເອົາປານີ້ ເອົາ ແລ້ວມັນກະຊາມມັນໃຫຍ່ຂ້ອຍໃນຖຽງນີ້ນະ. ຍົກຈົນຈະເຕັມໝົດແລ້ວ. ຂ້ອຍວ່າເຊົາ ເຊົາກ່ອນ ວ່າພໍແລ້ວ ເຈົ້າຊິກິນເບິດບໍ່ ວ່ານີ້ກໍດີ. ສະອອນວ່າ ສະອອນປາ. ອ້າວ ເອົ້າ ສະອອນແຮງຄັກ ສະອອນຕຶກຂຶ້ນມາ ມັນເບິດຊະບໍ່ວະ. ກະຕຶກພໍກິນແລ້ວກໍພໍແລ້ວເນາະພໍ່ໃຫຍ່ເນາະ. ຮະ? ກະຕຶກພໍກິນກໍພໍແລ້ວເນາະ. ຂຶ້ນມາແລ້ວກໍບໍ່ຈັກປີ້ງ ບໍ່ຈັກຫຍັງແລ້ວ ຢູ່ໃນອັນນີ້ແຫຼະ. ເຕົາໄຟ ກິນ ຖືກກິນບໍ່ເບິດບາດນີ້. ກິນບໍ່ເບິດກໍຍັງຫຼາຍຢູ່ໃດ໋. ຊຸມລາລົງຊິບ ຊຸມອັນບ່າວພຽງ ບ່າວພຽງນາຍຄູນັ້ນ. ບ່າວຫຍັງນາຍຄູນະ? ບ່າວເສີດ. ກັບອັນ ອ້າຍເສີດບໍ່? ບ່າວອັນນັ້ນແຫຼະ ບ່າວອັນນັ້ນກັບເມຍ. ບ້ານໂຄກນັ້ນ. ມາກັບເມຍແລ້ວກໍກິນກໍບໍ່ເບິດບາດນີ້. ຫັ້ນ ບັດໝໍ້ແຫກແກ້ກະໂປະນີ້ມັນ ອັນນັ້ນເນາະ ຂອງຄົນລົງມາແຕ່ເຮືອນເດ້ ມາກິນຢູ່ຕະຫຼາງ. ເມືອ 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 ວ່າຊັ້ນ ແລ້ວກໍຫອບແລ້ວ ຂອງລົດປະຢູ່ພາກຫ້ວຍພຸ້ນເດ້. ກໍບໍ່ໄດ້ລ້າງ ບໍ່ໄດ້ຫຍັງໃຫ້ຂ້ອຍ. ບັດແລ້ວມາເວົ້າວ່າ ຜູ້ວ່າຢາກໃຫ້ຂ້ອຍໄປຂໍນະ ເອົາ ບໍ່ໄດ້ໃຫ້ຂ້ອຍລ້າງ. ໂອ້ຍ ແນວນັ້ນກໍເວົ້າ ປີດໜ້າປີດຫຼັງອີນາຍນັ້ນ. ຂ້ອຍຈະວ່າປານນັ້ນໃຫ້ຂ້ອຍໄປເອົາ. ໂອ້ຍ ຄົນວ່ານັ້ນຂ້ອຍເອົາ ມັນກໍບໍ່ມີແລ້ວໃນໂລກນີ້ ຄືຈະວ່າແລ້ວ ເຮົາບໍ່ປາກດອກ. ບັດເມືອລະຖ້ວຍບ່ວງກໍບໍ່ລ້າງບໍ່ພໍ່ໃຫຍ່? ລ້າງໃຫ້ອີກ. ໄດ້ຊຸມມັນມາມື້ວັນສິນດັບພຸ້ນເດ້. ຊຸມມາສົ່ງຂັນໝາກເບັງ ຂ້ອຍຂັນໝາກເບັງ ສົ່ງດອກໄມ້ ສົ່ງຫຍັງມາເປົ່າເຂົານະ. ເຂົານັ້ນຂຶ້ນລ້າງໃຫ້ມື້ນັ້ນ. ໂອ້ ບັດນີ້ບັດມາອີກເທື່ອທີສອງ ຍັງໄດ້ມາອີກເດ້. ເອົາເລີຍ. ຂ້ອຍວ່າຄັນເຮັດຄືເກົ່າເດີບໍ່ໄດ້. ຄັນຊາວນົກ ອັນຊາວສັ້ນມານັ້ນແລ້ວລຽບຮ້ອຍເບິດ. ອ້າວ ປາຍອງ ມັນບໍ່ແມ່ນຍອງ ເຂົາລ້ຽງ ເຂົາແລ້ວແລ້ວເຂົາຈັ່ງເມືອວະ. ໝູ່ເຈົ້ານຳບໍ່ແລ້ວຫຍັງ ໄປເມືອ ເມືອ ເມືອໂລດ. ຄຸບກັນເມືອແລ້ວ ປະເມຍໃຫ້ຂ້ອຍນີ້. ອ້າວ ເຈົ້ານຳຍອງເຂົາພຸ້ນ ໃຫ້ເຂົາມາລ້າງ. ກິນ ກິນໂລດ ກິນແລ້ວເມືອໂລດ ມື້ນີ້ຂ້ອຍຊິຮ້ອງເຂົາມາລ້າງດອກວ່າ. ກິນ ກິນ ມື້ອື່ນມາອີກເດີ ຂ້ອຍວ່າ. ບາດໂທ້ ຂ້ອຍກໍເວົ້ານັ້ນແຫຼະ ຂ້ອຍບໍ່ໄດ້ແມ່ນຊິອາຍແລ້ວບັດນີ້. ຂອງແນວວ່າໝູ່ມາກິນແລ້ວກະແລ້ວເນາະ ແລ້ວທົ່ວບໍ່ດີ ແລ້ວກະມ້ຽນມັດອັດຫີ ແລ້ວໄຄແນ່ເຮີ້ຍ ອັນນີ້ມາກິນແລ້ວ. ຜູ້ສາວບໍ່ມາ ຫຼືວ່າຈັ່ງໃດອັນນັ້ນ? ຜູ້ສາວນັ້ນແຫຼະ. ເມຍເຂົາກໍມີ ເມຍເຂົາກໍສອງຄົນຢູ່ນຳ ມານຳກັນນະ ຫ້າຄົນນຳຜູ້ສາວເບິດ. ກັບເພິ່ນຜູ້ນຳພາໝູ່ມາຫັ້ນແຫຼະ. ຍັງ ໂອ້ຍ ຂ້ອຍວ່າອີນາຍອັນນີ້ພຽງເດ້ອັນນີ້ ຂ້ອຍກໍບໍ່ຈັກແນວວ່າ. ວານນີ້ໂທຄືນນີ້ນະ ແຕ່ວານນີ້ມາຫາມື້ນີ້ແຫຼະ ຈັກເທົ່າໃດສາຍ ຂ້ອຍກໍບໍ່ຮັບ. ບໍ່ຮັບ ເປັນໃດກໍຢ່າມັນ. ຜູ້ໜຶ່ງໝູ່ເພິ່ນນັ້ນແຫຼະ ໝູ່ອີນາຍນັ້ນແຫຼະວ່າ ລາວໃຫ້ມາເອົາເດີ ແລງມື້ອື່ນ ໃຫ້ມາເອົາ. ໄປນະກະເງິນຄ່ານ້ຳມັນກໍບໍ່ໃຫ້ ເວົ້າກັບຂ້ອຍນະ ໂທ້ ປານຂ້ອຍຈ້າງຊຸເພິ່ນມາເອົານ້ຳມັນ ຈ້າງຊຸເພິ່ນມາຫາຂ້ອຍ. ເພິ່ນມາເພິ່ນຢາກໄດ້ຄ່ານ້ຳມັນອີກບໍ່ພໍ່ໃຫຍ່? ຢາກໄດ້ຄ່ານ້ຳມັນອີກ. ໂອ້ ຢ່າ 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 ຄົນເປັນອັນນີ້ນະເຊົາ. ເປັນຈັງອັນນີ້ ບໍ່ແມ່ນວ່າມາອັນນັ້ນ ຊິລົງທຶນຊື້ນ້ຳເມືອກນ້ຳມັນມາກິນປູກິນປາໝູ່ ມາພັດຢາກໄດ້ຄ່ານ້ຳມັນອີກ. ສ່ຳກັນກັບຂ້ອຍຈ້າງຊຸເພິ່ນມາກິນປາຂ້ອຍ. ໂຢ ເອົາໄດ້ວ່າແບບນີ້ ຢ່າ ຢ່າ ຢ່າວ່າ. ແຕ່ພໍເຂົາຈັ່ງບໍ່ລ້າງອັນຖ້ວຍໃຫ້ກູນັ້ນແຫຼະ ເຂົາມາຈັ່ງມາກິນແລ້ວເຂົາເມືອ. ອັນຕໍ່ໄປນັ້ນ ຈ້າງຂ້ອຍອີກ ບໍ່ໄດ້ວ່າຂ້ອຍຊິໄປເອົານະ ຈ້າງຂ້ອຍ ເອົາມາເອົານີ້ເດີ ວ່າ 2 ລ້ານ ວ່າຂ້ອຍຍັງບໍ່ໄປ. ອັນແບບນີ້ໃດ ແນວນັ້ນບໍ່ພໍ່ໃຫຍ່? ເຊົາໂລດ ບໍ່ໄດ້ອຶດ. ຄືດຽວນີ້ນະ ຂ້ອຍບໍ່ໄດ້ເວົ້າຂີ້ຄຸຍນະ ຜູ້ສາວໂທມາເຍົາໆໆ ໃຫ້ໄປເອົາ. ມື້ອັນຊິມາມື້ໃດກໍຕາມ ເຫັນຜູ້ສາວຢູ່ເຊກອງນີ້ກໍໃຫ້ໄປລັດເອົາຢູ່ປາກເຊ ໄປລັດກັນຢູ່ຫັ້ນ. ຂ້ອຍກໍຊິມາຂີ່ລົດແຕ່ເຊກອງມາຈອດເຈົ້າຢູ່ຫັ້ນ. ເຈົ້າກໍລົງໄປພີ້ ກໍໄປຈອດຢູ່ຫັ້ນ ແລ້ວກໍຄັນມັນຄ່ຳກໍພາກັນນອນຢູ່ບ້ານພັກ ມັນວ່າ ມື້ເຊົ້າຈັ່ງມາ. ຜູ້ສາວຫັ້ນບໍ່? ຜູ້ສາວຢູ່ເຊກອງບໍ່? ບັດຜູ້ສອງນີ້ບັດໂທມາອີກຫວ່າງໜຶ່ງ. ໂອ້ ມີຜູ້ທີສອງອີກເນາະບັດນີ້ເນາະ. ຢູ່ ຜູ້ນີ້ນັ້ນຢູ່ຫ້ວຍງົວ. ໂອ້ ໃນໃສຫ້ວຍງົວລົງໄປນີ້ນະ ຫວ່າງໃດ? ຈັກແລ້ວ ເຈົ້າຈັກບໍ່ ຫ້ວຍງົວລົງໄປປາກເຊນີ້ນະ. ຜູ້ນີ້ນະບ້ານຫ້ວຍງົວ ບ່ອນລາວຢູ່ນະ. ທິດສະໝວຍຫັ້ນແຫຼະລາວວ່າ. ອັນ ຢ້ານມັນຢູ່ແຖວໃນພຸ້ນພໍ່ໃຫຍ່. ມັນຢູ່ແຖວສະໝວຍ ແຖວອັນ ບ້ານນັ້ນ ອັນນັ້ນແຫຼະ ແຖວຕາໂອ້ຍນີ້ນະ. ແລ້ວຂ້ອຍຖາມວ່າ ແຕ່ບ້ານເຈົ້າໄປຫາຕາໂອ້ຍ ໄກເຕີບລາວວ່າ ກັບບ້ານກັງເດ້ ບ້ານກັງກໍໄກເຕີບໄດ໋ລາວວ່າ. ບ້ານກັງຂ້ອຍກໍຮູ້ຈັກ ເຈົ້າຮູ້ຈັກບໍ່ບ້ານກັງ? ຮູ້ຈັກ ບ້ານເມຍເກົ່າຂ້ອຍນະ. ຂ້ອຍວ່າ ອັນນີ້ນັ້ນ ແມ່ກຳມາຍ ອັນນີ້ ແມ່ໝາຍ ລູກລາວນັ້ນສາມຄົນ. ລູກອັນລາວນັ້ນ ແລະໄດ້ເອົາຜົວແລະມາຢູ່ໃນເຮືອນລາວນະຜູ້ໜຶ່ງ. ແລ້ວຍັງສອງນີ້ ອັນລູກມັນມີແຕ່ແມ່ຍິງເບິດດອກ. ແລ້ວເຈົ້າຊິເວົ້າຊັ້ນເວົ້າຊີ້ໄດ໋ລາວວ່າ ຄັນເຈົ້າມາເອົາຂ້ອຍນະ ລູກຂ້ອຍນີ້ຂ້ອຍປະບໍ່ໄດ້ໄດ໋ລາວວ່າ ຂ້ອຍຊິໄດ້ເອົາເມືອນຳເບິດ ແມ່ຍິງສອງຄົນ. ໂຢ ຂ້ອຍຢາກໃຫ້ມັນໃຫ້ຮອດຫ້າຄົນແລ້ວ ຄັນມີແຕ່ແມ່ຍິງນັ້ນ. ມາໃຫຍ່ປານໃດແລ້ວ ຜູ້ໜຶ່ງນະ 16 ປີ ຜູ້ໜຶ່ງ 13 12 ນະ ຜູ້ນ້ອຍນະ 12 ມີແຕ່ແມ່ຍິງ. ວ່າຊັ້ນນະ ໂອ້ໂຫຍ ຈັ່ງວ່າພັງເບິ່ງຈັກສອງສາມມື້ ຂ້ອຍຊິຫອບລົງໄປໃສ່ອີນາຍນີ້ແຫຼະ. ໂອ້ ເອົາມາບໍ່ພໍປີພໍເດືອນຈັກໜ້ອຍ ເຮົາກໍໄດ້ກຳໄລມັນແລ້ວ ລູກມັນມານຳບັດ. ເອີ ແນວນັ້ນບໍ່ພໍ່ໃຫຍ່? ກິນຄ່າຫົວລູກມັນແລ້ວກໍໂອເຄແລ້ວ. ແບບຂ້ອຍເອົາຄຳແມ່ຄຳນີ້ແຫຼະ ນີ້ກໍດີ. ໂອ້ ຄັກເນາະພໍ່ໃຫຍ່ເວົ້າເນາະ. ໃຜໂທມາພໍ່ໃຫຍ່ບັດນີ້? ອາໂລ ຮະ? ເອົ້າ ແນວໃດ? ໃຜແຫຼະນີ້ນະ? ຜູ້ໂທຫາພີ່ຫັ້ນເດ້. ຜູ້ໃດເຮີ້ຍ? ຢູ່ໃສນີ້ນະ? ຮະ? ຍັງແລ້ວ ເອົາເມຍນະໃສ? ໂທຖາມເລື່ອງເມຍນະ. ໃຜເວົ້າວ່າຊິເອົາເມຍ? ຢາກໄດ້ຢູ່ແລ້ວ ມັນຫາກບໍ່ໄດ້ນັ້ນ. ໃຫ້ເພິ່ນຫາໃຫ້ໂລດເພິ່ນ. ຮະ? ມັນມີແຕ່ເຈົ້າເປັນບັກເມຍ. ຮະ? ມັນມີບຸດຍັງບັກເມຍວະ. ໂຢ ມັນກໍບໍ່ມີເງິນນີ້ແຫຼະເຮີ້ຍ ພໍໄດ້ແຕ່ຊ່ຳ ໄດ້ຊ່ຳໜຶ່ງນີ້ແຫຼະ. ເຂົາເວົ້າວ່າ ຄັນວ່າມີເງິນນັ້ນບໍ່ໄດ້ອຸກດາເມຍນີ້ ມັນບໍ່ມີເງິນແຫຼະຄູ່ມື້ນີ້. ມັນເວົ້າວ່າຫຼາຍປານໃດ ຄ່າດອງເຈົ້າ 100 ລ້ານ ຖິ້ມໃຫ້ພໍ່ມັນໂລດ 50 ລ້ານ ຖິ້ມໃຫ້ແມ່ມັນໂລດ ມັນໄຄລະບໍ່? ອັນນີ້ບັດເຮົາບັດຜູ້ນີ້ກະເທີນນາ ມີນຳເລັກດຳນ້ອຍນີ້ນາ ເງິນກໍດີ. ເອົານັ່ງຢູ່ ບໍ່ໄດ້ນອນ. ເຮັດແນວໃດລະ ມີບໍ່ຜູ້ສາວນັ້ນ? ຮະ ຕາອຶດຢ່າງເດີເນາະ. ຮະ ບໍ່ຕາອຶດ ເອົາມາໃຫ້ແດ່ແມ່ ຫວ່າງ 20 ລ້ານ ເອົາມາໂລດ. ເອົາມາມື້ອື່ນກໍຊິເອົາມື້ອື່ນນີ້. ໂອ້ ຍິນບໍ່? ເອົາ 10 ປາຍປີ. ຮະ? 10 ປາຍປີ ເບິດເງິນບໍ່? ສົງໄສເບິດເງິນນະ. ພໍ 10 ປາຍປີມິດມັບໂລດ. ຄົນຢູ່ໃສພໍ່ໃຫຍ່ນະ? ຍັງບໍ່ຮູ້ ຍັງບໍ່ຮູ້ບ່ອນມັນຢູ່ນີ້.